ສະບາຍດີທຸກຄົນ, ຕໍ່ຈາກຄລິບທີ່ແລ້ວມາຕໍ່ຄລິບນີ້ເນາະ. ສາວນົກກໍໄດ້ປຸງເຄື່ອງໃຫ້ສາວລີເພິ່ນກະນັ້ນແລ້ວ. ຟ້າວຕັກອອກມາໃຫ້ສາວລີ. ຈັກໜ້ອຍເອື້ອຍນົກຫາເຮັດ. ສາວນົກກໍຈະໄດ້ພາສາວລີຍັດໃສ່ອັນໝາກເຜັດນະ. ໂອ້ຍ ຂໍນັ່ງເຮັດແກງແບບນີ້ເດີ ຢ້ານແກງ. ຕັກເອົາໃສ່ນີ້ ເອົາເລີຍ. ສາວນົກເຮັດນີ້ກະບໍ່ຮູ້ວ່າມັນອັນແລ້ວໂພດ ຫຼືວ່າມັນແກ່ນໂພດ ກໍບໍ່ຮູ້ເນາະ. ເພາະວ່າສາວນົກກະບໍ່ຄ່ອຍໄດ້ເຮັດແບບນີ້ ເຮັດອາຫານບໍ່ຄ່ອຍເປັນທຸກຄົນເອີຍ. ໃສ່ຂຶ້ນເລີຍເດີ. ຄັນມີຜັກຫອມຜັກຊີມາໃສ່ນີ້ ໂອ້ຍ ຄັກ ຜັກຊີ. ໂອ້ ເຫຼືອ ສາວລີ ເຫຼືອ. ອັນ ບໍ່ຕ້ອງຫໍ່ແລ້ວ ຍັດໆໆ ຊະເອົາເນາະ ຍັດຊະນັ້ນນະ. ສາວນົກເຮັດຂອງກິນກະຊິໃຫ້ແບບມັນແຊບຫຼູຫຼາກໍບໍ່ແຊບເນາະ ແຕ່ພໍວ່າກິນໄດ້. ໃສ່. ໂອ້ ເຮົາຍັດຊະຫັ້ນ ຈະໄດ້ມີໄຂ່. ບໍ່ໄດ້ປິດຄວັນນະບໍ? ໂອ້ ພໍດີໝົດ ສາວລີ ດີເນາະ ໝົດເນາະ. ອັນໜຶ່ງອະເນາະ ບໍ່ຕ້ອງຫໍ່ ອັນໜຶ່ງອະ ປີ້ງຢ້ານມັນບໍ່ສຸກ ປີ້ງມັນບໍ່ສຸກ ໜຶ້ງເອົາ. ຈັ່ງຊັ້ນແຫຼະທຸກຄົນ ດຽວສາວນົກກໍຈະໄດ້ໄປເອົາໃບຕອງມາໜຶ້ງກ່ອນເນາະ ໃຫ້ມັນເນາະ. ໂອ້ ສາວລີກໍຊ່ວຍສາວນົກໄດ້ ສາວລີກໍໄດ້ ສຸດຍອດ ເກັ່ງໆເລີຍສາວລີນະ. ໂອເຄ ສາວນົກກໍໄປເອົາໃບຕອງມາເນາະ ມາໜຶ້ງໝໍ້ນີ້ກໍໄດ້ຕິເນາະ ສາວລີເນາະ ໄດ້ແລ້ວຕິເນາະ. ໄປເອົາໃບຕອງມາແລ້ວ. ໃສ່ໄດ້ເນາະ. ໄດ້ໜຶ່ງໜ່ວຍນຳກັນ. ມັນຕ້ອງຕັດບໍ? ຕັດເນາະ ຕັດນີ້ເນາະ. ຫຼືວ່າໄດ້ ນີ້ແມ່ສາວ ຢູ່ສວນໝາກໂມກໍຄືຈັກໝາກໂມນີ້ ໄດ້ແລ້ວທຸກຄົນເອີຍ. ຈາກສານະໝໍ້ນີ້ເຮົາກໍຈະເອົາໄປໜຶ້ງເນາະ ໜຶ້ງສຸກເຮົາກໍຊິມາປັ້ນກັນກິນ. ລອງຫາເບິ່ງວ່າມັນຊິແຊບບໍ່ເນາະ ສາວລີເນາະ. ໂອເຄ ເມື່ອກີ້ນີ້ພໍດີເພິ່ນເປີດເພງທຸກຄົນເອີຍ ພໍດີເພິ່ນມາທ່ຽວຫຼິ້ນນຳ ເພິ່ນຖາມຫາບ່າວບຸນນຳກັບບ່າວເຟືອງ ພໍດີເຂົາເຈົ້າລົງໄປລຸ່ມພຸ້ນແຫຼະ ໄປຫາ ເຂົາເຈົ້າຢູ່ລຸ່ມພຸ້ນ ໄປຫາບ່າວບຸນນຳກັບບ່າວເຟືອງຢູ່ລຸ່ມພຸ້ນແຫຼະເນາະ. ສ່ວນສາວລີກັບສາວນົກກໍຈະໄດ້ສືບຕໍ່ກັນມ້ຽນໂຕນີ້ເນາະ ຈະໄດ້ມ້ຽນໄວ້ເນາະ ສາວລີເນາະ. ທຸກຄົນເອີຍ ລໍລຸ້ນນຳກັນວ່າຊິແຊບຫຼືບໍ່ ເພາະວ່າສາວນົກກະເຮັດຕັ້ງແຕ່ຕອນໃດ ແຕ່ວ່າສາວນົກເຮັດແລ້ວມັນອັນນັ້ນ ສາວນົກເຮັດແລ້ວກິນແລ້ວມັນແພ້ກະເພາະຫັ້ນນະ. ແບບວ່າສາວນົກກໍກິນຊີ້ນໝູ ກິນອີ່ຫຍັງບໍ່ໄດ້ເດ້ເນາະ ຊ່ວງນັ້ນເຮັດຕັ້ງແຕ່ພຸ້ນແຫຼະ ກໍບໍ່ໄດ້ເຮັດອີກຕື່ມ ແລ້ວກໍຈະຫາອີ່ມາເຮັດນີ້ອີກຕື່ມ. ລໍລຸ້ນນຳກັນວ່າຈະແຊບບໍ່ ມັນບໍ່ມີຜັກເດ້ທຸກຄົນເອີຍ ບໍ່ມີຜັກບົ່ວ ບໍ່ມີຜັກຊີຫັ້ນນະ ຖ້າເບິ່ງຈະແຊບບໍ່ເນາະ. ເອົາ ດຽວຄລິບນີ້ສາວນົກກໍຈະໄດ້ຂໍອະນຸຍາດຈົບຄລິບກັນພຽງເທົ່ານີ້ກ່ອນເນາະທຸກຄົນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະເພາະຄລິບນີ້ ສາວນົກກັບສາວລີຂໍກ່າວຄຳວ່າ ສະບາຍດີ ສາວລີຟ້າວສະບາຍດີເດ້ເນາະ ສາວລີກໍຂຽນສະບາຍດີກ່ອນເລີຍ ໂອເຄ ບາຍບາຍ.